ຈະໄປອັນດິນຈັດສັນເນາະ ລ້ຽວຂວາບ່ອນນີ້. ບ່ອນນີ້ລ້ຽວຂວາບ່ອນນີ້. ແມ່ນໆໆ. ໂອ້ໂຫ. ເຂົ້າໄປບັດນີ້. ເຂົ້າໄປນີ້ຮ້ານກາເຟຕິນີ້? ແມ່ນ. ຮ້ານກາເຟຫຍັງເວີຍ? ໂມນີລາ. ໂມນີລາເນາະ. ປະມານ ແຕ່ທາງຍ່າງເຂົ້າມາຫາຮ້ານກາເຟໂມນີລານີ້ປະມານ 100 ປາຍແມັດເນາະ. ປະມານນີ້ແຫຼະ. 100 ແມັດເນາະ. 100 ແມັດ ປະມານນີ້ 100 ປາຍວ່າຊັ້ນໆ. ປະມານ 100 ປາຍແມັດເນາະ. ແລ້ວຈາກທາງໃຫຍ່ເຂົ້າໄປໂຄງການເຮົາຫັ້ນ ນັ້ນ 2 ກິໂລແມັດນະ. ຊິພາໄປ ຕະດຶມ ຕະດຶມ ຕະດຶມ. ນີ້ຮ້ານໂມນີລາ ນີ້ແມ່ນຮ້ານກາເຟໂມນີລາກາເຟເນາະ. ເຮົາກາຍນີ້ໄປ. ກາຍເຂົ້າໄປນີ້ໜ້ອຍໜຶ່ງ. ຕະດຶມ ຕະດຶມ ຕະດຶມ. ໄປ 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 ໄປ. ລ້ຽວຊ້າຍບ່ອນນີ້. ຄົນມາຢູ່ຫຼາຍເລີຍເນາະ ແຖວນີ້ເນາະ. ເດ້ ເຮົາເລີ່ມເຮັດທາງບ່ອນນີ້. ທາງເຂົ້າເນາະ. ແມ່ນ. ເສັ້ນທາງເຂົ້າດິນຈັດສັນ. ຂ້າງທາງນີ້ມີແຕ່ສວນກາເຟໝົດເນາະ. ແມ່ນ. ເຂດນີ້ອາກາດດີ ອາກາດເຢັນ ເຂດຕົວເມືອງປາກຊ່ອງພຸ້ນ. ພໍ່ແມ່ປະຊາຊົນເຂດນີ້ແມ່ນອາໄສເຮັດສວນກາເຟສ່ວນໃຫຍ່ ສ່ວນຫຼາຍ. ເສັ້ນທາງເຂົ້າມານີ້ຖືວ່າສະດວກສະບາຍເລີຍເດີທຸກຄົນ. ເສັ້ນທາງເຂົ້າໂຄງການດິນຈັດສັນ. ທາງກວ້າງ 8 ແມັດ. ກວ້າງ 8 ແມັດເນາະ. ເຮັດເອງອີກ. ແຜນໂຄງການຕໍ່ໄປນີ້ກໍແມ່ນຊິດຶງໄຟເຂົ້າອີກເນາະ. ໄຟເຂົ້າມາ. ຖືວ່າ ກໍເຮັດຮ້ານກາເຟ ເຮັດຫ້ອງສະໝຸດ. ມີຮ້ານກາເຟ. ແລ້ວກໍເຮັດແຫຼ່ງທ່ອງທ່ຽວ. ໂອ້ ຫຼາຍຢ່າງເນາະ. ຖືວ່າພໍ່ແມ່ປະຊາຊົນທີ່ມີດິນເຂດໃນນີ້ກໍແມ່ນຊິໄດ້ປະໂຫຍດນຳເຮົາເນາະ ຊິໄດ້ນຳໃຊ້ຄ່າໄຟ. ນີ້ໂຕເບື້ອງຊ້າຍນີ້ຈະເປັນໂຊນ 14 ຍັງເຫຼືອສາມຕອນນີ້. ໂຕນີ້ບໍ່? ແມ່ນໆ ເບື້ອງຊ້າຍ ໂຊນນີ້ເນາະ. ຍັງເຫຼືອສາມຕອນ. ເຫຼືອສາມຕອນ. 1.5 ກິໂລແມັດຈາກທາງໃຫຍ່. ອີກ 3 ປີຂ້າງໜ້າ ອາດຊິປູຢາງແລ້ວເນາະ. ເອີ ຊ່ວງນີ້ເອົາເທົ່ານີ້ກ່ອນ. ໂອ້ ຄັກເນາະ. ຄັກຫຼາຍ. ພຸ້ນນະ ແລ່ນຈວດໆເລີຍ. ເສັ້ນທາງສະດວກສະບາຍເດີ 8 ແມັດ ຖືວ່າກວ້າງແລ້ວ. ລົດສວນກັນສະບາຍເນາະ. ແມ່ນ ສະບາຍ ສະບາຍ. ໂຕເບື້ອງຂວານີ້ຈະເປັນໂຊນ 16 ນີ້. ໂອ້ ໂຕນີ້ ກຳລັງຊິເປີດໃໝ່. ທາງຂ້າງນີ້ເນາະ ເປັນໂຊນ 16 ເນາະ. ໂຕນີ້ຈະເປັນໂຊນ 15 ກຳລັງເປີດນີ້. ໂອ້ ເບື້ອງຂວານີ້ ກຳລັງທາງນີ້ເນາະ. ງາມດີ ໂຄງການສວຍ. ໂອເຄ ອ້າວ ມາຮອດແລ້ວ. ປິດ ປິດ ປິດ.